ໜ້າຈະ. ອັນນີ້ເລີຍເປັນຊົນເຜົ່າອີ່ຫຍັງ? ຜູ້ນ້ອຍ. ຜູ້ນ້ອຍ ຜູ້ນ້ອຍນະ ທາງເໜືອເນາະ ຜູ້ນ້ອຍບໍ່? ອັນນີ້ທີ່ມາຟ້ອນແມ່ນບໍ່? 20 ນາທີ ມາແຕ່ໂຮງຮຽນໃດນະ? ທິບພະຈັນ. ທິບພະຈັນເນາະ ໂຮງຮຽນ ມ.4 ມ.4 ອໍ ຊື່ຈັ່ງໃດເດ້? ຊື່ວິໄລວັນ. ວິໄລວັນນີ້ເດ້? ຊື່ສີປະທຸມ. ອັນນີ້? ພຸດສະດີ. ຈັບເລີຍ ສຳພາດເລີຍ ເພາະວ່າຊຸດຫຍັງ ພໍດີບໍ່ເຄີຍເຫັນ. ຊຸດມົ້ງ. ແບບໃໝ່ເນາະ ບໍ່ຄ່ອຍໄດ້ເຫັນ. ອັນນັ້ນຊຸດລາວເຫາະ? ມີຫຍັງເກາະ? ຊຸດລາວ. ຊຸດລາວ. ໂດຍ. ເອົາມານຳກັນເລີຍ. ໂດຍ. ໝາຍວ່າແຕ່ລະເຜົ່າມາພ້ອມກັນເລີຍ. ໂດຍ. ຕາມເບິ່ງເນາະ ໜ້າຈະມ່ວນດີ. ໂອ້ຍ ຜູ້ໃດຊິຍົກຫົວ? ສຸດາພອນ. ສຸດາພອນ. ຮຽນມ.ດຽວກັນເລີຍ. ຈະໄດ້ສູ້ບໍ່ມື້ນີ້? ສູ້. ເຮົາມາກວດ ມາ ຫຼືວ່າຟ້ອນໂຊ? ຟ້ອນໂຊ. ຟ້ອນໂຊເນາະ. ເອົາ ສູ້ໆເດີ. ໂດຍ. ຫຼາຍໆ ຂອບໃຈ. ອັນນີ້ເດ້ ສະບາຍດີ. ໂດຍ. ອັນນີ້ແມ່ນສາຍດຽວກັນຫວາ? ໂດຍ. ໂອ້ ອັນນີ້ແມ່ນຊຸດລາວ. ໂດຍ. ລາວເດີມ ລາວປະຍຸກ. ລາວເດີມທີ່ບອກ ລາວປະຍຸກທີ່ບອກ ລາວປະຍຸກເນາະ. ໂດຍ. ມາຟ້ອນຄືກັນ. ໂດຍ. ອໍ ໝາຍວ່າຈະຂຶ້ນພ້ອມກັນເລີຍບໍ່ ຫຼືວ່າຂຶ້ນໃຜຂຶ້ນມັນ? ຂຶ້ນພ້ອມກັນ. ຂຶ້ນພ້ອມກັນເລີຍເນາະ. ໂດຍ. ຫຼາຍຊົນເຜົ່າຢູ່ນຳກັນ. ຈັ່ງໃດກໍສູ້ໆ ມ່ວນໆເດີ. ໂດຍ. ຮຽນ ມ.ໃດນີ້? ມ.4 ມ.4 ນີ້ກໍ ມ.5 ມ.4 ມ.4 ໂອເຄ. ຊື່ຈັ່ງໃດລະ? ຊື່ປາວີນາ. ປາວີນາ. ໂດຍ. ໂອ້ ຊື່ມ່ວນແທ້ ປາວີນານີ້. ອາລິສາ. ອາລິສາ. ໂດຍ. ອໍ ອາລິສານີ້ເດ້? ສີສະຫວັນ. ສີສະຫວັນເນາະ. ປາວີນາ ອາລິສາ ສີສະຫວັນ. ໂອ້ ຊື່ມີແຕ່ຄັກໆມາເລີຍ. ເອົາ ຂອບໃຈເດີ. ຂອບໃຈ. ສະບາຍດີ. ໂອ້ ມື້ນີ້ມາອີ່ຫຍັງ ມາຟ້ອນບໍ່? ອໍ ຟ້ອນເປັນໝໍລຳບໍ່? ບໍ່ໄດ້ມາຮ້ອງເພງບໍ່? ມາແຕ່ໂຮງຮຽນບໍ່ນີ້? ໂຮງຮຽນໃດ? ໂຮງຮຽນແສງສະຫວັນ 3. ຮະ? ແສງສະຫວັນ 3. ອໍ ແສງສະຫວັນ 3. ນີ້ແມ່ນເບິ່ງກ່ອນ ອັນນີ້ຊຸດລາວບໍ່? ໂດຍ. ຊຸດລາວນະ. ມາຈັກຄົນນີ້ ທີມງານ? ແປດຄົນ. ແປດຄົນ. ໂຮງຮຽນ ມ.ໃດ? ມ.5. ມ.5 ນະ. ປະກວດບໍ່ ຫຼືວ່າເຮົາມາຟ້ອນແບບ ມາຟ້ອນໂຊ. ຟ້ອນໂຊເນາະ ບໍ່ໄດ້ມາປະກວດເນາະ. ມີວັນຈັນໄດ້ມາຮ້ອງເພງບໍ່ ຢູ່ລຸ່ມ? ບໍ່ມີເນາະ ມີລາຍການ. ໂອ້ຍ ມີແຕ່ງາມໆເລີຍເນາະ. ຜູ້ຊາຍເດ້ບໍ່ມີເນາະ ມີແຕ່ຜູ້ຍິງບໍ່? ຄັກໆໆ ງາມໆ ງາມຫຼາຍ. ຂອບໃຈເດີ. ນ້ອງເພິ່ນຈະມາຟ້ອນຢູ່ໃນເວທີປະກວດກະຄະນິດຄິດໄວ ຄະນິດຕິດດາວເນາະ. ມື້ນີ້ເພິ່ນຈະມາຟ້ອນໃຫ້ເບິ່ງ ເປັນຟ້ອນໝໍລຳອີ່ຫຍັງ ເອີ້ນລຳອີ່ຫຍັງບໍ່? ເປັນການລຳຂັບ. ຂັບລຳບໍ່? ອໍ ສູ້ໆເດີ. ໂອເຄ ຂອບໃຈ. ມື້ນີ້ ທີ່ນີ້ເຮົາໄດ້ສຳພາດນ້ອງໆ ເພິ່ນທີ່ຈະໄປກຽມຟ້ອນຢູ່ທີ່ເວທີປະກວດຄະນິດຕິດດາວຢູ່ທີ່ໄອເຕັກ ເພາະວ່າມື້ນີ້ວັນທີ 21 ເນາະ ເດືອນ 12 ປີ 2024 ເພາະວ່າເພິ່ນຈະມີການຮ້ອງເພງ ແລ້ວກະ